ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍ ສະບາຍດີ MC ທຸກຄົນເດີພີ່ນ້ອງເດີ. ມື້ນີ້ກໍມາພໍ້ກັນອີກກັບອັນບ່າວຄຳຄົນອຶດວຽກເນາະພີ່ນ້ອງເນາະ. ກໍມາພໍ້ຢູ່ນຳໄຮ່ນຳນາ ນຳປ່ານຳດົງເດີພີ່ນ້ອງເດີ. ມື້ນີ້ກະຊິພາພີ່ນ້ອງມາປູກໝາກຖົ່ວພີ່ນ້ອງ. ມື້ນີ້ມາປູກໝາກຖົ່ວຢູ່ທົ່ງຢູ່ທ່າ ຢູ່ໄຮ່ຢູ່ນາເດີພີ່ນ້ອງ. ມື້ນີ້ກໍມາພໍ້ກັນອີກແລ້ວກັບບ່າວຄຳຄົນອຶດວຽກ. ມື້ນີ້ກໍຊິພາພີ່ນ້ອງມາປູກໝາກຖົ່ວເດ້ພີ່ນ້ອງເດ້. ເພາະວ່າມັນເປັນລະດູຝົນ ຝົນຕົກແລ້ວ ຖືວ່າຄວາມຊຸ່ມຊື່ນມີແລ້ວ ກໍຊິໄດ້ປູກເນາະ. ແຕ່ວ່າມື້ນີ້ກໍເປັນມື້ແລກແຫກໝານ ກໍຊິມາຍົກຄູກ່ອນພີ່ນ້ອງ. ຍົກຄູ ຫຼືວ່າຍົກຄູຍົກຮ່ອງເນາະ ເຮັດຂະໜູນ ເພື່ອປູກໃນລະດູຝົນ ເພື່ອບໍ່ໃຫ້ນ້ຳຊືດນ້ຳຫຶມເດີພີ່ນ້ອງ. ກໍຊິໄດ້ຍົກຄູຂຶ້ນກ່ອນ ແລ້ວເຮົາຈັ່ງຊິແປງ ບ່ອນໃດມັນບໍ່ລະອຽດ ເຮົາກໍແປງໄປນຳ ບ່ອນໃດມັນລະອຽດແລ້ວກໍຢ່າ. ຖືວ່າຄັນມັນບໍ່ລະອຽດ ເຮົາກໍເອົາສຽມຈົກສຽມສານເຮົາແປງອີກ. ຄັນມັນບໍ່ລະອຽດ ເຮົາຈັ່ງແປງນຳຫຼັງ ຄັນມັນລະອຽດແລ້ວກໍຢ່າເລີຍເດີພີ່ນ້ອງ. ບາດນີ້ກະເຮົາຈັ່ງມາລົງເມັດ. ໄປເບິ່ງມາພ້ອມກັນພີ່ນ້ອງ. ມື້ນີ້ຖືວ່າມື້ແລກແຫກໝານໄດ້ປູກໝາກຖົ່ວເດີພີ່ນ້ອງເດີ. ມາເບິ່ງໄປພ້ອມກັນພີ່ນ້ອງ. ໄປພີ່ນ້ອງໄປ. ບັດນີ້ກໍມາເລີ່ມຍົກຮ່ອງພີ່ນ້ອງ ເລີ່ມຍົກຄູຍົກຮ່ອງ ກະຊິໄດ້ທຳການປູກມື້ນີ້ເດີພີ່ນ້ອງເດີ. ພວກນີ້ຖືວ່າຍົກເປັນຄູລຽບຮ້ອຍ ຍົກເປັນຄູລຽບຮ້ອຍແລ້ວ. ນີ້ກຳລັງຍົກຕໍ່ໄປອີກ. ດຽວເຮົາຕ້ອງໄດ້ຍົກຄູພີ່ນ້ອງ ປູກຍາມຝົນນີ້ຍົກຄູຂຶ້ນ ຢາກຍົກຄູຂຶ້ນ ແປງຄູໃຫ້ມັນລະອຽດ ແລ້ວເຮົາຈຶ່ງເອົາເມັດຖົ່ວຢອດໃສ່ ຂຸມລະສາມເມັດສາມໃນ. ດຽວນີ້ກຳລັງຍົກຄູພີ່ນ້ອງ ກຳລັງຍົກຄູຢູ່ນີ້ ຖືວ່າລົດໄຖມັນກໍບໍ່ລະອຽດແລ້ວ. ຫຼັງຈາກນັ້ນເຮົາກໍເອົາສຽມຈົກສຽມສານເຮົາມາແປງ ແປງຕື່ມ. ນີ້ຖືວ່າກຳລັງຍົກຮ່ອງ ຖືວ່າເອົາລົດໄຖເລີຍ ຍົກເປັນຄູ ເປັນຄູ ເປັນຄູ ເປັນຄູ. ຫຼັງຈາກລົດໄຖຍົກຄູເປັນທີ່ລຽບຮ້ອຍ ກໍຖືວ່າໄດ້ເອົາຄົນ ເອົາສຽມ ເອົາຈົກ ເອົາຊ້ອນ ແປງຄືນໃໝ່ ເພາະວ່າມັນກໍບໍ່ລະອຽດ ເອົາລົດໄຖຍົກ ກໍຕ້ອງໃຊ້ຈົກ ໃຊ້ຈອບ ໃຊ້ສຽມຊ້ອນ ແປງໃຫ້ມັນລະອຽດ ໃຫ້ມັນງາມ ແລ້ວເຮົາຈຶ່ງມາຢອດເມັດ. ອັນນີ້ຄືແປງຄູທີ່ລົດໄຖອັນເຮັດບໍ່ລະອຽດພີ່ນ້ອງ. ເຮົາຕ້ອງໄດ້ແປງໃຫ້ມັນສະເໝີກັນ. ອັນນີ້ຖືວ່າຂັ້ນຕອນໃນຕອນແປງຄູ. ຫຼັງຈາກລົດໄຖເຮັດບໍ່ລະອຽດ ກໍຖືວ່າຄົນເຮົາໄດ້ແປງຕໍ່ ເພື່ອໃຫ້ມັນລະອຽດ. ຫຼັງຈາກແປງຄູລຽບຮ້ອຍ ກໍຖືວ່າຢອດເມັດຖົ່ວລົງເລີຍພີ່ນ້ອງ. ເດ້ ກຳລັງປູກ ກຳລັງລົງເມັດ. ຖືວ່າມາຮອດຂັ້ນຕອນການລົງເມັດເດີພີ່ນ້ອງເດີ. ອັນນີ້ຖືວ່າມາຮອດຂັ້ນຕອນປູກ ຂັ້ນຕອນລົງເມັດ ແປງຄູລຽບຮ້ອຍ. ຫຼັງຈາກລົດໄຖແປງແລ້ວກໍຄົນແປງຕື່ມ ເອົາສຽມ ເອົາຈົກ ມາແປງບ່ອນໃດມັນບໍ່ງາມ. ຫຼັງຈາກແປງຄູລຽບຮ້ອຍ ເຮົາກໍມາລົງເມັດ. ອັນນີ້ຄືບ່ອນທີ່ແປງຄູລຽບແລ້ວ. ຖືວ່າໄລຍະຫ່າງກັນຂອງຂຸມ ກະລະຫວ່າງຂຸມຕໍ່ຂຸມກະຊິປະມານຢູ່ 25 ເຊັນ 30 ເຊັນ ປະມານນີ້ພີ່ນ້ອງ. ແຕ່ວ່າແຖວນີ້ກະມີແຖວຖີ່ແຖວຫ່າງເດ້ພີ່ນ້ອງ, ກະມາເບິ່ງນຳກັນໂລດ. ອັນນີ້ ບ່ອນຖີ່ກະຖີ່ ບ່ອນຫ່າງກະຫ່າງນີ້. ແຕ່ວ່າຂຸມໜຶ່ງມີສາມເມັດ ສາມໃນ. ຫາກໍເລີ່ມປູກພີ່ນ້ອງ ຫາກໍເລີ່ມປູກ ຖືວ່າຄັ້ງທຳອິດ ຕົ້ນທຳອິດນີ້. ໃນປີນີ້ຫາກໍເລີ່ມປູກ. ກະຊິປະມານຢູ່ 20 ແຖວ ປະມານນີ້ແຫຼະ. ຄືບໍ່ລົງປູກນຳກັນ? ຫຳ ຄືບໍ່ລົງປູກນຳກັນ? ເອົ້າ ຊ່ອຍກັນຕິ.